ໃນວັນທີ 16 ມັງກອນ ພໍ່ແມ່ພີ່ນ້ອງເອີຍເນາະ ກໍໄດ້ເກີດເຫດການທີ່ບໍ່ຄາດຄິດ ກໍຄືມີພໍ່ຕູ້ກັບແມ່ຕູ້ເນາະ ເພິ່ນໄດ້ເກີດອຸບັດຕິເຫດລົດຕຳກັນ. ເພິ່ນກຳລັງຊິອອກໄປຂາຍຫອຍເນາະ ໃນເວລາ 5-6 ໂມງເຊົ້ານີ້ແຫຼະ ພໍດີມີລົດມາຕຳເນາະ ກໍເລີຍເຮັດໃຫ້ເສຍຊີວິດທັງສອງເລີຍ ພໍ່ແມ່ພີ່ນ້ອງ. ເປັນເຫດການທີ່ບໍ່ຄາດຄິດເນາະ ພໍ່ຕູ້ກັບແມ່ຕູ້ ພໍ່ໃຫຍ່ກັບແມ່ໃຫຍ່ເພິ່ນສອງຄົນເລີຍ ພໍ່ແມ່ພີ່ນ້ອງເອີຍ ໃນມື້ດຽວກັນ ເວລາດຽວກັນເລີຍ. ຂໍສະແດງຄວາມເສຍໃຈນຳຄອບຄົວພໍ່ລຸງເນາະ ເພິ່ນໄດ້ເສຍແມ່ໄປເນາະ ແມ່ ຫຼືວ່າເອື້ອຍ ຫຼືວ່ານ້ອງ ຫຼືວ່ານ້າບ່າວນ້າສາວເນາະ ເອີ້ນຕາມນາມຫັ້ນແຫຼະ ພໍ່ແມ່ພີ່ນ້ອງ. ບ່າວຫວ່າງກໍໄດ້ມາຄືກັນ ມື້ນີ້ກໍໄດ້ເນາະ ຢູ່ທີ່ບ້ານນາຈານເດີ ພໍ່ແມ່ພີ່ນ້ອງ ຕິດຕາມເບິ່ງພາບບັນຍາກາດໄປນຳກັນເລີຍ. ບ່າວຫວ່າງກໍໄດ້ເດີນທາງແຕ່ເຊົ້າ ພໍ່ແມ່ພີ່ນ້ອງ. ສະຫວັດດີ FC ເບິດທຸກຄົນເນາະ ທີ່ມາຕິດຕາມເບິ່ງຊ່ອງຢູທູບບ່າວຫວ່າງ. ມື້ນີ້ບ່າວຫວ່າງເດີນທາງປະມານຢູ່ 160 ກິໂລແມັດເນາະ. ບ່າວຫວ່າງກະແນວເປີດພາບຢູ່ທີ່ທາງດຳເນາະ ກະເປັນທາງເລກທີ 9 ມຸ່ງໜ້າສູ່ຫວຽດນາມ. ເສັ້ນທາງນີ້ກະເປັນເສັ້ນທາງຫຼັກລະຫວ່າງແຂວງເນາະ ຫຼືວ່າເມືອງຕໍ່ກັນ ຫຼືວ່າລະຫວ່າງປະເທດເລີຍກໍວ່າໄດ້ທຸກຄົນ. ເປັນເສັ້ນທາງທີ່ສະດວກສະບາຍຢູ່ເນາະ ເສັ້ນທາງເພິ່ນກຳລັງມີການປົວແປງ ຫຼືວ່າບູລະນະຂຶ້ນມາໃໝ່ອີກນະທຸກຄົນເນາະ. ກະຕັດພາບມາທີ່ຄົວເຊທະໝວກເນາະ ບ່າວຫວ່າງກະໄດ້ມາຮອດ. ຫຼັງຈາກນັ້ນບ່າວຫວ່າງກໍຈະເຮົາໄປກິນເຂົ້າກິນນ້ຳຢູ່ທີ່ບ້ານປ້າກ່ອນເນາະ. ອັນນີ້ກໍຄືເປັນນ້ຳເຊ ຢູ່ທີ່ເຊທະໝວກນີ້ ກະນ້ຳກໍຈະໄຫຼຜ່ານອຸດົມສົມບູນດີ ພໍ່ແມ່ພີ່ນ້ອງ. ທາງຂ້າງໜ້າຂອງເຮົານີ້ຈະເປັນຕະຫຼາດເດີ ຕະຫຼາດແຫ່ງນີ້ຊາວບ້ານຈະມາຂາຍເຄື່ອງຕາມໜ້າທາງເນາະ. ໃຜທີ່ຢາກຊື້ເຄື່ອງຊື້ຂອງກໍແວະເຂົ້າມາໄດ້ເນາະ ຈະມີຮ້ານຈີນຮ້ານຫວຽດຫຼາຍໆເລີຍ FC ທຸກຄົນ. ແຕ່ວ່າໝູ່ບ້ານແຫ່ງນີ້ກໍຈະມີທັງຊົນເຜົ່າແດ່ໄດ໋ທຸກຄົນ ປະສົມກັນໄປ. ບ້ານປ້າຂອງບ່າວຫວ່າງກໍຈະຢູ່ໃນເຊທະໝວກນີ້ແຫຼະ ແຕ່ວ່າບ່ອນທີ່ບ່າວຫວ່າງຈະໄປປົງສົບມື້ນີ້ ແມ່ນຢູ່ຫ່າງຈາກນີ້ໄປປະມານຢູ່ 5 ຫຼັກ 5-6 ຫຼັກພຸ້ນແຫຼະທຸກຄົນເນາະ. ບ່າວຫວ່າງກະບໍ່ເຄີຍໄປຈັກເທື່ອນະ. ກະຕອນນີ້ບ່າວຫວ່າງກຳລັງເຂົ້າໄປເຮືອນປ້າເນາະ ກະຊິຖ່າຍບັນຍາກາດເລັກໆນ້ອຍໆໃຫ້ເບິ່ງເດີທຸກຄົນເດີ. ທາງເຂົ້າໄປເຮືອນເພິ່ນກະຈະເປັນທາງດິນແດງເນາະ ແຕ່ວ່າອ້ອມຮອບໄປດ້ວຍເຈົ້າຂອງນ້ຳເນາະ ມີຊົນລະປະທານ ເພິ່ນກໍຈະປູກດອກໄມ້ແດ່ ແມ່ປ້າກໍໄດ້. ເອົາ ດຽວບ່າວຫວ່າງຈະຂີ່ລົດ ມາຮອດເຖິງ ງານສົບເລີຍ ພໍ່ແມ່ພີ່ນ້ອງ ໄປຕິດຕາມເບິ່ງພາບບັນຍາກາດນຳກັນ. ມາຮອດ ມີໄດ້ເດີ. ມາຮອດເຊທະໝວກແລ້ວທຸກຄົນ ນີ້ກັບອ້າຍໂຕ້ຄືເກົ່ານະ. ດຽວຂ້າເມືອຊິພາເບິ່ງອັນຄລິບຍາວໆກັນທຸກຄົນເດ້. ອັນນີ້ກໍຄືຊິໄປງານສົບເດີ ງານສົບບ່ອນອັນກຳລັງເປັນຂ່າວ ກໍຄືລົດຕຳສອງຄົນເນາະ. ລົດຕຳສອງຄົນ ລົດ ພີ່ນ້ອງ ລົດໃຫຍ່ຕຳ ລົດໃຫຍ່ຕຳ ກໍເປັນພີ່ເປັນນ້ອງນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຕັ້ງແຕ່ພຸ້ນ ຕັ້ງແຕ່ພໍ່ໃຫຍ່ພຸ້ນເນາະ ພໍ່ໃຫຍ່ ກໍເລີຍວ່າລູກຫຼານກໍສືບຖາວມານະ. ແຕ່ບ່າວຫວ່າງກັບອ້າຍໂຕ້ກໍມີແນວຮູ້ຈັກດອກ ໄປງົງ ໆ ແມ່ນ ມານຳເຂົານຳສາວ ພໍ່ແມ່ພີ່ນ້ອງ ກໍເລີຍຢາກພາມາເບິ່ງພີ່ນ້ອງທາງເມືອງພີນວ່າ ງານສົບຢູ່ທາງພີ້ແຕກຕ່າງຈາກບ້ານເຮົາບໍ່ເນາະ ຜູ້ຄົນຫຼາຍບໍ່ນະ. ການດຳລົງຊີວິດເພິ່ນກະໜ້າຈະໄມ່ໄດ້ເຂົ້າເຖິງດອກ ເພາະວ່າເຮົາມາຊົ່ວຄາວນະທຸກຄົນ. ເຮົາໄດ້ໄປຕິດຕາມເບິ່ງນຳກັນ ທາງກະແລ່ນຕາມທາງຂຶ້ນຫວຽດນາມພຸ້ນແຫຼະ. ນີ້ ບ້ານເພິ່ນນີ້ ອັນນີ້ຈະເປັນບ້ານສີບຸນເຮືອງທຸກຄົນ ແຕ່ວ່າຈະເປັນເຂດເຊທະໝວກປະມານນີ້ເນາະ. ບ້ານເພິ່ນນີ້ມີຊົນລະປະທານອີກເນາະ ຊົນລະປະທານຢູ່ພຸ້ນແຫຼະ ເນາະ ບ້ານເນາະ. ຄັນວ່າບ່າວຫວ່າງມາມີຄ່ຳ ມັນຊິພາໄປເບິ່ງຢູ່ ຄັນວ່າມາຄ່ຳກະໄມ່ໄດ້ພາໄປແຫຼະ. ອອກໄປນີ້ກໍຈະເປັນທາງດຳນີ້ເນາະ ທາງດຳນີ້ ແລ້ວກະແລ່ນໄປເຮືອນເພິ່ນເລີຍນະທຸກຄົນ. ໂອ້ໂຫ ເສັ້ນທາງເພິ່ນນີ້ກໍທາງດີຢູ່ ເຊີເກາະ ເນາະ ແຕ່ວ່າລືມໆ ບໍ່. ມາຮອດອັນເມືອງພີນນີ້ກະທາງເພິ່ນດີດີທຸກຄົນເດ້ເນາະ. ທາງອັນນີ້ເປັນທາງຫຼັກ ທາງຫຼັກເສັ້ນນີ້ກໍຄືແລ່ນໄປຮອດຫວຽດນາມພຸ້ນເດ້ ບໍ່ແມ່ນແລ່ນເຄີໄດ໋ພີ່ນ້ອງ. ນີ້ ທາງເຂົາແກ່ເຄື່ອງແກ່ຂອງອີ່ຫຍັງ ເຂົາກໍແກ່ມາທາງນີ້ແຫຼະ ຮອດຫວຽດນາມພຸ້ນນະ. ລົດຢູ່ເມືອງຊົນເລີຍລົດ. ມາຮອດແລ້ວທຸກຄົນ ງານສົບ ສອງສົບ ລົດຕຳເນາະ ຢູ່ທີ່ບ້ານນາຈານ ເມືອງພີນເດີພີ່ນ້ອງເດີ. ໂອ້ ບ້ານນາຈານ ນາຈານ. ພຸ້ນລົດເຕັມຢູ່ພີ່ນ້ອງ ເພິ່ນກໍຄືຊິແບບວ່າ ບາດນີ້ ຜູ້ຫຼັກຜູ້ໃຫຍ່ແດ່ເນາະ ຜູ້ເຖົ້າຜູ້ແກ່ນັ້ນແຫຼະ ເບິ່ງກັນ ລົດລາງເຕັມເລີຍພີ່ນ້ອງເອີຍ ພຸ້ນ. ແຕ່ວ່າພໍ່ລຸງເພິ່ນພາມານະ ເຮົາກໍບໍ່ເຄີຍມາ ແຕ່ເພິ່ນພາມາ. ບໍ່ເຄີຍເຮົາມາຈັກເທື່ອນະພີ່ນ້ອງ ພຸ້ນ ເພິ່ນເລີຍກໍມາກິນມາທານນຳເພິ່ນນະ ມາກິນທານນຳເພິ່ນ. ລົດຈັກກໍເຕັມພີ່ນ້ອງ ເພິ່ນເຮັດຢູ່ປ່າຊ້າເລີຍເດ້ ອັນນີ້ເດ້. ໂອ້ ເດ້ ຜູ້ເພິ່ນຕັ້ງຢູ່ພຸ້ນເນາະ ປ່າຊ້າ ປ່າຊ້າໝົດເລີຍພີ່ນ້ອງ. ຂີ່ລົດຈັກ ຊາວວັດເພິ່ນກໍໜ້າຮັກເດ້. ຊາວວັດເພິ່ນນີ້ກໍຄືຊິຫຼາຍຢູ່ພີ່ນ້ອງ. ດຽວເພິ່ນຫາລົດເຮົາກ່ອນ ຈັກໜ້ອຍຊິລົງໄປ ແລ້ວຊິຖ່າຍບັນຍາກາດໃຫ້ເບິ່ງເດີທຸກຄົນເດີ. ແມ່ນແລ້ວເນາະ. ໄປທຸກຄົນ ເຮົາໄປຂ້າງໃນພຸ້ນແລ້ວບັດນີ້. ເພິ່ນຊິຈັດຢູ່ອັນຜີປ່າຊ້າເນາະ ກໍຄືແບບເພິ່ນຕາຍມີແຮງນະ ເວົ້າງ່າຍກໍໄດ້. ເພິ່ນກໍແບບບ້ານເຮົາຢູ່ເນາະ. ແລ້ວເພິ່ນອັນຈັດງານສົບກໍຈັດຢູ່ທາງນອກພີ້ ບໍ່ໄດ້ເອົາເຂົ້າໄປເຮືອນນີ້ນະ. ນີ້ ບ່ອນປ່າຊ້າເຂົາເດ້ສະ ພໍ່ລຸງ ຂ້າງນີ້ບໍ່? ແມ່ນໝົດ. ເຮົາໄປນັ້ນລະບ້ານຄົນ. ເຮົາຂ້ອຍຄິດວ່າທາງພຸ້ນບໍ່ແມ່ນບໍ່? ອີຫຍັງສະ ທາງພຸ້ນຈູດ. ໂອ້ ທາງພຸ້ນຈູດ ພຸ້ນລະສົບ. ໂອ້ ເອົ້າ ອັນນີ້ນະ ມັນຢູ່ແມ່ນບໍ່? ນີ້ກໍແມ່ນບ້ານໃຫຍ່. ໂອ້ ເຂົາຊິຈູດ. ເອົາບ່ອນຈູດໄປຈູດຂ້າງນັ້ນ. ເປັນດິນເຂົາບໍ່ຈັກ ເຂົາຈູດ. ໄປຈູດທາງນັ້ນ. ນີ້ ບໍ່ແມ່ນທາງນັ້ນ. ທາງພຸ້ນບ່ອນຈູດ ທາງພຸ້ນ. ເອົາລະສົບໄດ້ທາງນີ້ເດ້. ອັນນັ້ນຂ້ອຍຍັງວ່າ ເອົ້າ ທາງພີ້ກໍມີ ທາງພຸ້ນກໍມີໄດ໋. ຢ້ານເຈີກັນ ຢ້ານເຈີກັນ. ເຈີກັນບໍ່? ສອງບໍ່? ທາງພຸ້ນກໍ ຕັ້ງຂ້າງນີ້ ແລ້ວໄປຈູດຂ້າງນັ້ນ. ຫື? ຕັ້ງຂ້າງນີ້ ແມ່ນ. ໄປຈູດຂ້າງນັ້ນ. ຈູດຂ້າງນັ້ນ. ສອງສົບຢູ່ນຳກັນເລີຍນະທຸກຄົນ. ບ້ານຕິດໆກັນ. ເປັນບ້ານໃຫຍ່ເລີຍເນາະ. ບ້ານເຮົາທີ່ຕິດກັນເລີຍເດ້. ອັນຕິດກັນທຸກຄົນເລີຍ. ເຮົາໄປຂ້າງໃນຫັ້ນຄືບ້ານອັນລະຫາບໍ່? ລະຫານາຈາດ ນາຈາດ ລະຫາຂີ້ຫູດ. ໂອ້ ຢູ່ທາງໃນພຸ້ນ. ເຮົາມານັ່ງຂໍ ຫຼືເຮົາໃຫ້ເພິ່ນບໍ່? ເຮົາ ຈຸດທຽນເນາະ ຈຸດທູບ. ຄົນຫຼາຍແຮງໄດ້ມາກະ. ເຕັມເລີຍເນາະ. ໂອ້ ເປີດເດີ. ງານສົບ. ແຖວນີ້ກໍ ອັນນີ້ມີແຕ່ບ່ອນລັກຊໍເຊແບບນີ້ທຸກຄົນ ເຕັມຢູ່ນີ້. ນ້າສາວເພິ່ນໃຫ້ເຮົາໄປໝໍ້ເນາະ ເຮົາໄປກິນຖ່ານໄດ້ທຸກຄົນ ຢູ່ທາງຂ້າງໃນ. ສະແດງຄວາມເສຍໃຈນຳເພິ່ນເນາະ ພີ່ນ້ອງເອີຍ. ເກີດແກ່ເຈັບຕາຍເນາະ ແຕ່ວ່າເພິ່ນກະແບບບໍ່ຮູ້ຈັກແນວຊິວ່າເລີຍເນາະ ທັງຜົວທັງເມຍເນາະ ແຕ່ວ່າບ່າວບ້າງກໍມີຮູ້ຈັກວ່າເພິ່ນເກີດອຸບັດຕິເຫດແບບໃດນະ ຂີ່ລົດອີ່ຫຍັງເນາະ ຕອນນີ້ກໍໄດ້. ບອກເຂົາໃຫ້ລົດມາ ນີ້ ໂຕກໍມາຮອດແຕ່ເຊົ້າເລີຍ ເພິ່ນເວົ້າ ມາເຊົ້ານີ້ບໍ? ໂອ້ ມາຮອດແຕ່ເຊົ້າ. ຫຼັງຈາກທີ່ມາຮອດແລ້ວ ເພິ່ນກະຫາເຂົ້າຫານ້ຳ ຫາເຂົ້າຫານ້ຳມາກິນໄດ໋ ເພິ່ນກະຍໍເຂົ້າຍໍນ້ຳມາເດ້. ສົມພໍ່ແມ່ປ້າເພິ່ນລາບຊີ້ນ ເຮົາກໍຍັງວ່າລາບໄກ່ຢູ່. ຂ້ອຍວ່າລາບໝູ ຕົວໜຶ່ງລາບໝູ ຕົວໜຶ່ງເນັ້ນໝາກເຂືອ ເນັ້ນໝາກແປ້ງ. ຍັງແຫຼະ ຍັງ ມາແຕ່ເຊົ້າພຸ້ນ. ລົດໃຫຍ່ກວ່າລົດຖີບ ລົດໃຫຍ່ເຄິ່ງທາງ ກະນັ້ນກະຂີ່ລົດຈັກ. ແຕ່ດົນແລ້ວບໍ່ໄດ້ກິນເຂົ້າ. ກິນເຂົ້າໂຮມກັນ.